ພະທຳປະຈຳວັນຂອງພະເຈົ້າ. ຄວາມເປັນມະນຸດຂອງພະຄຣິດແມ່ນຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງ. ເຖິງແມ່ນພະອົງຢູ່ໃນເນື້ອໜັງ, ຄວາມເປັນມະນຸດຂອງພະອົງກໍບໍ່ຄືກັນກັບມະນຸດທີ່ເກີດຈາກເນື້ອໜັງໂດຍສິ້ນເຊີງ. ພະອົງມີລັກສະນະພິເສດຂອງພະອົງເອງ ແລະ ລັກສະນະນີ້ກໍຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງເຊັ່ນດຽວກັນ. ຄວາມເປັນພະເຈົ້າຂອງພະອົງບໍ່ມີຈຸດອ່ອນ. ຈຸດອ່ອນຂອງພະຄຣິດໝາຍເຖິງສິ່ງທີ່ເກີດຈາກຄວາມເປັນມະນຸດຂອງພະອົງ. ຈຸດອ່ອນນີ້ຈຳກັດຄວາມເປັນພະເຈົ້າຂອງພະອົງໃນລະດັບໃດໜຶ່ງ, ແຕ່ຂໍ້ຈຳກັດດັ່ງກ່າວແມ່ນຢູ່ພາຍໃຕ້ຂອບເຂດ ແລະ ເວລາ ແລະ ຢູ່ໃນຂອບເຂດ. ເມື່ອເຖິງເວລາປະຕິບັດພາລະກິດຂອງຄວາມເປັນພະເຈົ້າຂອງພະອົງ, ພະອົງກໍປະຕິບັດໂດຍບໍ່ໃສ່ໃຈຄວາມເປັນມະນຸດຂອງພະອົງ. ຄວາມເປັນມະນຸດຂອງພະຄຣິດແມ່ນຖືກຄວບຄຸມໂດຍຄວາມເປັນພະເຈົ້າຂອງພະອົງຢ່າງສິ້ນເຊີງ. ນອກຈາກຊີວິດທີ່ທຳມະດາຂອງຄວາມເປັນມະນຸດຂອງພະອົງ, ທຸກການກະທຳອື່ນໆຂອງຄວາມເປັນມະນຸດຂອງພະອົງ ແມ່ນໄດ້ຮັບອິດທິພົນ, ໄດ້ຮັບຜົນກະທົບ ແລະ ໄດ້ຮັບການຄວບຄຸມໂດຍຄວາມເປັນພະເຈົ້າຂອງພະອົງ. ເຖິງແມ່ນພະຄຣິດມີຄວາມເປັນມະນຸດ, ສິ່ງນັ້ນກໍບໍ່ໄດ້ລົບກວນພາລະກິດຂອງຄວາມເປັນພະເຈົ້າຂອງພະອົງເລີຍ. ແລະ ນີ້ກໍຍ້ອນວ່າ ຄວາມເປັນມະນຸດຂອງພະຄຣິດຖືກຊີ້ນຳໂດຍຄວາມເປັນພະເຈົ້າຂອງພະອົງຢ່າງແນ່ນອນ. ເຖິງແມ່ນຄວາມເປັນມະນຸດຂອງພະອົງບໍ່ໄດ້ບັນລຸວຸດທິພາວະໃນການທີ່ມັນປະພຶດຕົນກັບຄົນອື່ນ, ສິ່ງນັ້ນກໍບໍ່ໄດ້ກະທົບພາລະກິດທຳມະດາຂອງຄວາມເປັນພະເຈົ້າຂອງພະອົງ. ເມື່ອເຮົາກ່າວວ່າ ຄວາມເປັນມະນຸດຂອງພະອົງບໍ່ໄດ້ຖືກເຮັດໃຫ້ເສື່ອມຊາມ, ເຮົາໝາຍຄວາມວ່າ ຄວາມເປັນມະນຸດຂອງພະຄຣິດສາມາດຖືກສັ່ງໂດຍຄວາມເປັນພະເຈົ້າຂອງພະອົງໂດຍກົງ ແລະ ພະອົງມີຄວາມສຳນຶກທີ່ສູງກວ່າມະນຸດທຳມະດາ. ຄວາມເປັນມະນຸດຂອງພະອົງເໝາະສົມທີ່ສຸດທີ່ຈະຮັບການຄວບຄຸມໂດຍຄວາມເປັນພະເຈົ້າໃນພາລະກິດຂອງພະອົງ. ຄວາມເປັນມະນຸດຂອງພະອົງແມ່ນມີຄວາມສາມາດທີ່ສຸດໃນການສະແດງພາລະກິດແຫ່ງຄວາມເປັນພະເຈົ້າ ແລະ ມີຄວາມສາມາດສຸດທີ່ຈະຍອມຢູ່ພາຍໃຕ້ພາລະກິດດັ່ງກ່າວ. ເມື່ອພະເຈົ້າປະຕິບັດພາລະກິດໃນເນື້ອໜັງ, ພະອົງບໍ່ເບິ່ງຂ້າມໜ້າທີ່ທີ່ມະນຸດໃນເນື້ອໜັງຄວນປະຕິບັດຕາມ. ພະອົງສາມາດນະມັດສະການພະເຈົ້າໃນສະຫວັນດ້ວຍຫົວໃຈທີ່ແທ້ຈິງ. ພະອົງມີແກ່ນແທ້ຂອງພະເຈົ້າ ແລະ ຕົວຕົນຂອງພະອົງກໍມາຈາກພະເຈົ້າເອງ. ພຽງແຕ່ພະອົງລົງມາເຖິງແຜ່ນດິນໂລກ ແລະ ກາຍມາເປັນສິ່ງມີຊີວິດທີ່ຖືກສ້າງ, ໂດຍຢູ່ໃນຮ່າງກາຍຂອງສິ່ງມີຊີວິດທີ່ຖືກສ້າງ ແລະ ປະກອບມີຄວາມເປັນມະນຸດທີ່ພະອົງບໍ່ເຄີຍມີມາກ່ອນ, ພະອົງຈຶ່ງສາມາດນະມັດສະການພະເຈົ້າໃນສະຫວັນໄດ້. ນີ້ຄືການເປັນຢູ່ຂອງພະເຈົ້າເອງ ແລະ ມະນຸດບໍ່ສາມາດຮຽນແບບໄດ້. ຕົວຕົນຂອງພະອົງແມ່ນພະເຈົ້າເອງ. ພະອົງນະມັດສະການພະເຈົ້າຈາກມຸມມອງຂອງມະນຸດ. ດ້ວຍເຫດນັ້ນ, ພະທຳທີ່ວ່າ ພະຄຣິດນະມັດສະການພະເຈົ້າໃນສະຫວັນ ກໍບໍ່ແມ່ນສິ່ງທີ່ຜິດເລີຍ. ສິ່ງທີ່ພະອົງຮຽກຮ້ອງຈາກມະນຸດກໍຄື ການເປັນຢູ່ຂອງພະອົງນັ້ນເອງ. ພະອົງໄດ້ຮັບທຸກຢ່າງທີ່ພະອົງຮຽກຮ້ອງຈາກມະນຸດແລ້ວ, ກ່ອນໜ້າທີ່ພະອົງຈະຮຽກຮ້ອງຈາກພວກເຂົາດ້ວຍຊ້ຳ. ພະອົງຈະບໍ່ຮຽກຮ້ອງຈາກຄົນອື່ນ ໃນຂະນະທີ່ພະອົງເອງຫຼຸດພົ້ນຈາກພວກເຂົາ. ຍ້ອນສິ່ງທັງໝົດນີ້ປະກອບເປັນການເປັນຢູ່ຂອງພະອົງ. ບໍ່ວ່າພະອົງປະຕິບັດພາລະກິດຂອງພະອົງແນວໃດ, ພະອົງຈະບໍ່ກະທຳໃນທ່າທາງທີ່ກະບົດຕໍ່ພະເຈົ້າ. ບໍ່ວ່າພະອົງຮຽກຮ້ອງຫຍັງຈາກມະນຸດ, ບໍ່ມີການຮຽກຮ້ອງໃດທີ່ເໜືອໄປກວ່າສິ່ງທີ່ມະນຸດເຮັດໄດ້. ທຸກສິ່ງທີ່ພະອົງກະທຳແມ່ນການປະຕິບັດຕາມຄວາມປະສົງຂອງພະເຈົ້າ ແລະ ເພື່ອເຫັນແກ່ຜົນປະໂຫຍດແຫ່ງການຄຸ້ມຄອງຂອງພະອົງ. ຄວາມເປັນພະເຈົ້າຂອງພະຄຣິດ ແມ່ນຢູ່ເໜືອມະນຸດທຸກຄົນ. ດ້ວຍເຫດນີ້, ພະອົງຈຶ່ງມີສິດອຳນາດສູງສຸດເໜືອສິ່ງມີຊີວິດທີ່ຖືກສ້າງທັງໝົດ. ສິດອຳນາດນີ້ແມ່ນຄວາມເປັນພະເຈົ້າຂອງພະອົງ, ນັ້ນກໍຄື ອຸປະນິໄສ ແລະ ການເປັນຢູ່ຂອງພະເຈົ້າເອງ, ເຊິ່ງກຳນົດຕົວຕົນຂອງພະອົງ. ດ້ວຍເຫດນີ້, ບໍ່ວ່າຄວາມເປັນມະນຸດຂອງພະອົງຈະທຳມະດາພຽງໃດ, ກໍບໍ່ສາມາດປະຕິເສດໄດ້ວ່າ ພະອົງມີຕົວຕົນຂອງພະເຈົ້າເອງ, ບໍ່ວ່າພະອົງກ່າວຈາກຈຸດຢືນໃດກໍຕາມ ແລະ ພະອົງອ່ອນນ້ອມຕໍ່ຄວາມປະສົງຂອງພະເຈົ້າແນວໃດກໍຕາມ, ບໍ່ສາມາດເວົ້າໄດ້ວ່າພະອົງບໍ່ແມ່ນພະເຈົ້າ. ມະນຸດທີ່ໂງ່ຈ້າ ແລະ ບໍ່ມີຄວາມຮູ້ ມັກເຫັນຄວາມເປັນມະນຸດທີ່ທຳມະດາຂອງພະຄຣິດເປັນຂໍ້ບົກຜ່ອງ. ບໍ່ວ່າພະອົງສະແດງ ແລະ ເປີດເຜີຍການເປັນຢູ່ຂອງຄວາມເປັນພະເຈົ້າຂອງພະອົງແນວໃດກໍຕາມ, ມະນຸດບໍ່ສາມາດຍອມຮັບວ່າພະອົງເປັນພະຄຣິດ. ຍິ່ງພະຄຣິດສະແດງເຖິງຄວາມອ່ອນນ້ອມ ແລະ ຄວາມຖ່ອມຕົວຂອງພະອົງຫຼາຍພຽງໃດ, ມະນຸດທີ່ໂງ່ຈ້າກໍເຫັນພະຄຣິດແບບບໍ່ຈິງຈັງຫຼາຍພຽງນັ້ນ. ຍັງມີຄົນເຖິງກັບມີທັດສະນະຄະຕິກີດກັ້ນ ແລະ ດູຖູກພະອົງ, ແຕ່ຈັດວາງມະນຸດຍິ່ງໃຫຍ່ທີ່ມີຮູບລັກສະນະເປັນຕານັບຖືໄວ້ເທິງໂຕະເພື່ອບູຊາ. ການຕໍ່ຕ້ານຂອງມະນຸດ ແລະ ການກະບົດຕໍ່ພະເຈົ້າ ມາຈາກຄວາມຈິງທີ່ວ່າ ແກ່ນແທ້ຂອງພະເຈົ້າທີ່ບັງເກີດເປັນມະນຸດ ຍ່ອມຢູ່ພາຍໃຕ້ຄວາມປະສົງຂອງພະເຈົ້າ, ພ້ອມທັງຄວາມເປັນມະນຸດທີ່ທຳມະດາຂອງພະຄຣິດ. ເລື່ອງນີ້ຄືຕົ້ນເຫດໃນການຕໍ່ຕ້ານຂອງມະນຸດ ແລະ ຄວາມກະບົດຕໍ່ພະເຈົ້າ. ຖ້າພະຄຣິດບໍ່ມີຮູບລັກສະນະໃນຄວາມເປັນມະນຸດຂອງພະອົງ ຫຼື ສະແຫວງຫາຄວາມປະສົງຂອງພະເຈົ້າພະບິດາຈາກມຸມມອງຂອງສິ່ງມີຊີວິດທີ່ຖືກສ້າງ, ແຕ່ກົງກັນຂ້າມ, ພະອົງປະກອບມີຄວາມເໜືອມະນຸດ, ແລ້ວອາດຈະບໍ່ມີຄວາມກະບົດໃນມະນຸດ. ເຫດຜົນທີ່ມະນຸດເຕັມໃຈເຊື່ອໃນພະເຈົ້າທີ່ບໍ່ສາມາດເຫັນໄດ້ຢູ່ສະເໝີ, ເຊິ່ງຢູ່ໃນສະຫວັນ, ກໍຍ້ອນພະເຈົ້າທີ່ຢູ່ໃນສະຫວັນບໍ່ມີຄວາມເປັນມະນຸດ ແລະ ພະອົງບໍ່ມີຄຸນສົມບັດແມ່ນແຕ່ຢ່າງດຽວຂອງສິ່ງມີຊີວິດທີ່ຖືກສ້າງ. ເພາະສະນັ້ນ, ມະນຸດເຄົາລົບພະອົງດ້ວຍຄວາມນັບຖືຢ່າງຍິ່ງ, ແຕ່ມີທັດສະນະຄະຕິດູຖູກຕໍ່ພະຄຣິດ.